ມື້ທີ 14 ຮອບທີ 2 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ Bitget ຢູ່ໃນໜ້າກຣາຟຂອງກຣາຟ Dogecoin ຄືເກົ່າ. ເຊິ່ງໃນຮອບທີ 2 ຈະໃຊ້ກຣາຟ Dogecoin ໃນການປັ້ນພອດ. ອອເດີແລກຂ້ອຍຈະຈັດໄປທີ່ອອເດີເຊລຮອບໜຶ່ງກ່ອນ. ຕອນນີ້ແນວໂນ້ມຂອງຕະຫຼາດຢູ່ໃນແນວໂນ້ມຂອງຂາລົງຢູ່, ແຕ່ວ່າເປັນເທຣນທີ່ບໍ່ງາມປານໃດ. ປະມານນີ້ ກໍຈະເປັນລັກສະນະຂອງເທຣນມັນ. ດຽວມາເບິ່ງນຳກັນວ່າຂ້ອຍຈະສາມາດສ້າງກຳໄລໄດ້ຮອດເປົ້າຫຼືບໍ່ໃນຮອບທີ 2 ໃນໂປຣເຈັກປັ້ນພອດມື້ທີ 14. ອອເດີແລກລົງມາແລ້ວ ສາມ ສອງ ໜຶ່ງ ສວຍງາມ. ຖືວ່າອອເດີແລກວິນໄປ. ມາທີ່ອອເດີທີ 2. ຕະຫຼາດເບິ່ງໂດຍລວມນີ້ບໍ່ຄ່ອຍງາມປານໃດ, ແຕ່ກະຈະພະຍາຍາມເຂົ້າໃຫ້ມັນໄດ້ເນາະ. ມາອອເດີທີ 2 ເລີຍ. ອອເດີທີ 2 ຈັດໄປທີ່ອອເດີເຊລອີກຮອບໜຶ່ງ ຫຼືວ່າຂາຍອີກຮອບໜຶ່ງ. ລົງມາລູກ ລົງມາ. ຖ້າວ່າອອເດີນີ້ລົງ ກໍຖືວ່າຂ້ອຍຈະບັນລຸເປົ້າເລີຍ. ລັກສະນະນີ້ຕະຫຼາດ ແຕ່ວ່າມັນບໍ່ລົງໄປຈາກການລົງແບບນີ້. ດຽວມາເບິ່ງນຳກັນວ່າອອເດີນີ້ຈະລົງໄດ້ບໍ່. ແຕ່ວ່າຄ່ອນຂ້າງວ່າລົງຍາກລະ ຂຶ້ນສູງຂະໜາດນີ້. ດີດລົງມາລູກ. ທັນບໍ່? ທັນບໍ່? ໂອ້ໂຫ ບໍ່ທັນຊ້ຳ. ໂອເຄ ໄມ້ນີ້ພາດ. ໄມ້ນີ້ຂ້ອຍຈະຄູນເງິນມາເປັນ 15. ຕະຫຼາດມັນເລີ່ມເປັນສະຫຼັບຢູ່ຈຸດໆນີ້. ສັງເກດເບິ່ງເຫັນມັນເປັນຂຽວແດງ ຂຽວແດງ ແລ້ວກະຂຽວສອງແທ່ງແດງ. ຈາກສະຫຼັບຈະກາຍເປັນແທ່ງຄູ່ແລ້ວບາດນີ້. ມາ ໄມ້ນີ້ຈັດໄປທີ່ອອເດີເຊລອີກຮອບໜຶ່ງ. ຂາຍມາອີກຮອບໜຶ່ງ. ໂອ້ ຄືລົງຍາວແທ້. ໂອ້ໂຫ ແທ່ງນີ້ແຮງຂາຍເຂົ້າມາເຕັມທີ່ເລີຍ. ລົງຍາວເລີຍລູກ ອອເດີນີ້ ເຕັມໆເລີຍ. ລົງມາອີກ. ລົງມາຍາວໆ ລົງມາຍາວໆ. ສວຍງາມ ສວຍງາມ ສວຍງາມແທ່ງນີ້. ໄມ້ນີ້ວິນງາມໆເລີຍ. ລົງມາເຕັມໆ ແບບກິນເຕັມເລີຍແທ່ງນີ້. ສອງ ໜຶ່ງ ສວຍງາມ. ມາເບິ່ງກຳໄລກັນກ່ອນ. ຕອນນີ້ຍັງເຫຼືອອີກ 5 ຈຸດປາຍ 5 ຈຸດປາຍ. ອີກອອເດີດຽວເທົ່ານັ້ນ. ຖ້າອອເດີນີ້ວິນ ກໍຖືວ່າຂ້ອຍຈະສາມາດບັນລຸເປົ້າໃນມື້ທີ 14 ໃນການປັ້ນພອດເລີຍ. ມາເບິ່ງທີ່ອອເດີນີ້ເລີຍ. ໂອເຄ ມື້ນີ້ຈັດໄປທີ່ອອເດີເຊລອີກຮອບໜຶ່ງ. ຂາຍໄປອີກຮອບໜຶ່ງ. ມາເບິ່ງນຳກັນວ່າອອເດີນີ້ຈະສາມາດລົງໄປຕໍ່ໄດ້ຫຼືບໍ່. ດັນລົງມາລູກ ດັນລົງມາ. ໂອເຄ ລົງມາປິດລາຄາດ້ານລຸ່ມ ທີ່ແທ່ງກ່ອນໜ້ານັ້ນຖິ້ມໃສ່ໄວ້. ລົງມາຍາວໆລູກ. ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ. ໂອ້ ຄືຂຶ້ນສູງແທ້. ລົງມາກ່ອນ ລົງມາກ່ອນ. ລົງມາລູກ ລົງມາໜ້ອຍດຽວ ໜ້ອຍດຽວ. ວຶບ ໂອ້ ບໍ່ທັນຊ້ຳ. ອີກໜ້ອຍດຽວ. ບໍ່ເປັນຫຍັງ. ໄມ້ນີ້ຂ້ອຍຈະຄູນເງິນມາເປັນ 15. ຕະຫຼາດນີ້ບໍ່ໄປຕາມເທຣນປານໃດ. ລົງມາໜ້ອຍດຽວ ແລ້ວກໍຂຶ້ນໄປຄືນລະ. ແຕ່ວ່າແນວໂນ້ມໂດຍລວມມັນຈະເປັນແນວໂນ້ມຂອງຂາລົງຢູ່. ໄມ້ນີ້ຂ້ອຍຈະຈັດໄປທີ່ອອເດີເຊລອີກຮອບໜຶ່ງ. ຂາຍຢ່າງດຽວ ຂາຍຕາມແນວໂນ້ມ. ລົງມາໄດ້ບໍ່? ລົງມາໄດ້ບໍ່ລູກ? ໂອ້ໂຫ ຢ່າຂຶ້ນເດ້. ລົງມາກ່ອນ ລົງມາກ່ອນ. ລົງມາຍາວໆໄດ້ບໍ່? ແທ່ງຍາວໆ. ຂໍແທ່ງຍາວໆ. ຍາວກວ່ານັ້ນ. ລົງມາອີກ. ໂອ້ໂຫ ແຮງຊື້ມາແຮງແທ້. ດັນກັບຄືນໄດ້ບໍ່? ແຮງຂາຍ ດັນກັບຄືນໄດ້ບໍ່? ດັນລົງມາລູກ ດັນລົງມາ ດັນລົງມາ. ໂອ້ໂຫ ບອກດັນລົງ ມາດັນຂຶ້ນຊ້ຳ. ໂອ້ ຕອນນີ້ຂ້ອຍພາດສອງອອເດີຕິດແລ້ວ. ສອງອໍເດີຕິດແລ້ວ. ໂອເຄ ໄມ້ນີ້ຈະຄູນເງິນມາເປັນ 30 ຍັງເຫຼືອໂອກາດຄູນເງິນສອງຄັ້ງ ສອງອໍເດີ. ເບິ່ງທີ່ອໍເດີນີ້ເລີຍ. ໂອ້ ຂຶ້ນຈັ່ງຊັ້ນລູກ. ມາ ໄມ້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ ເຊລອີກຮອບໜຶ່ງ. ໂອ້ ຂຶ້ນຈັ່ງຊັ້ນລູກ. ໂອ້ ຈະໄດ້ຄູນເງິນເປັນໄມ້ທີສີ່ບໍ່ນໍ? ໂອ້ ຂຶ້ນສູງແທ້. ລົງໄດ້ບໍ່ລູກ? ລົງໄດ້ບໍ່? ລົງມາກ່ອນໄດ້ບໍ່? ລົງມາໄດ້ບໍ່? ລົງມາໄດ້ບໍ່? ໂອ້ ຄືວ່າຂຶ້ນໄປຕິກໆຊະບັດນີ້. ໂອເຄ ໂອເຄ. ໂອ້ ລົງມາໄດ້ຈັ່ງໃດ? ລົງມາໄດ້ຈັ່ງໃດ? ໂອ້ ເມື່ອກີ້ນີ້ຖອດໃຈລະ. ລົງມາໄດ້ຈັ່ງໃດ? ງົງເລີຍ. ລົງມາໄດ້ຈັ່ງໃດທາງນີ້? ໂອ້ ນຶກວ່າເສຍແລ້ວ ລົງມາສ່ຽວວິສຸດທ້າຍ. ໂອ້ ຖືວ່າວິນໄປ. ດຽວຂ້ອຍຈະຢຸດເລີຍ ເພາະວ່າຕະຫຼາດມັນບໍ່ງາມປານໃດລະ ເຂົ້າຍາກ. ຍັງເຫຼືອອີກຫຼຽນປາຍ ຈະບໍ່ບືນໄປຕໍ່. ກໍຖືວ່າໃນມື້ທີ 14 ກໍເກັບປະມານນີ້ ບໍ່ຮອດເປົ້າບໍ່ເປັນຫຍັງ ເຫຼືອໜ້ອຍດຽວເທົ່ານັ້ນ ເອົາໄວ້ເກັບໄມ້ໃນມື້ທີ 15 ດຽວໄປປ້ອນກຳໄລເລີຍ 48.25. ໂອເຄ ຖືວ່າມື້ທີ 14 ເກັບໄປໄດ້ຢູ່ທີ່ 48.25. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້.